ສະບາຍດີ. ນີ້ວ່າບໍ່ໄດ້ເຂົ້າມາຫຼາຍມື້ ລືມກັນນະນະ. ບໍ່ໄດ້ລືມບໍ່? ຮະ? ບໍ່ໄດ້ລືມ. ຍັງຢູ່ບໍ່? ໂດຍ. ຄິດຮອດກັນຢູ່ບໍ່? ຄິດຮອດຢູ່. ຖ້າຢາກຖ້າຝົນຕົກ. ວານນີ້ກໍມາຮອດບ້ານເດື່ອ ລົດແຮງຕອນເວັນນະ ມື້ວານນີ້ ຄືວ່າແຮງແທ້ ບໍ່ໄດ້ແຮງບໍ່ທາງ? ແຮງຢູ່ກາງເວັນຕອນເຂົາບໍ່ແຊນມາ. ຊ່ວງບໍ່ແຊນເຂົ້າມາແລ້ວ ບອກເພິ່ນວ່າຊິເຂົ້າໄປນຳຫຼັງເດີວ່າ. ແມ່ນ. ໂດຍ ເຂົ້າໄປກໍຍັງເຂົ້າມາຍາກ ກໍເລີຍບໍ່ໄດ້ອັນນັ້ນເລີຍ ບໍ່ໄດ້ເຂົ້າມາເລີຍມື້ວານ. ໃຊ້ຊ່າງເພິ່ນບໍ່ໄດ້ມາຈັກມື້ແລ້ວ? ບໍ່ໄດ້ມາແຕ່ ສະບາຍດີປ້າລຸງກ່ອນ. ສະບາຍດີລູກ. ນົມມື. ກັບທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ຫຼືວ່າປ້າລຸງທີ່ຮັກແພງເນາະ ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນເດີພີ່ນ້ອງເນາະ ແມ່ໆ FC ທີ່ເຂົ້າມາເບິ່ງມາຊົມ ເຂົ້າມາຕິດຕາມ ກົດໄລກົດແຊພີ່ນ້ອງເອີຍເນາະ ທີ່ເຂົ້າມາເບິ່ງມາຊົມ ຄອຍໃຫ້ກຳລັງໃຈ ຄອຍຊີ້ແນະແນວທາງນູ້ນນັ້ນນີ້ພີ່ນ້ອງເນາະ ຈັ່ງໃດກໍຂໍຂອບຄຸນຂອບຄຸນ ເຂົ້າມາກົດໄລກົດແຊເນາະພີ່ນ້ອງ ເບິ່ງຄລິບໂດຍທີ່ວ່າບໍ່ຂ້າມໂຄສະນາພີ່ນ້ອງເອີຍເນາະ ມາເບິ່ງມາຊົມນຳກັນພີ່ນ້ອງ ຫຼາຍມື້ຫຼາຍວັນພີ່ນ້ອງເອີຍເນາະ ບໍ່ໄດ້ມາທາງບ້ານທາງເຮືອນຂອງຄຳຫຼ້າພີ່ນ້ອງເອີຍເນາະ ຊ່າງກໍບໍ່ເຫັນມາເລີຍພີ່ນ້ອງເອີຍເນາະ ກະວຽກງານກໍຄືເວົ້າຫັ້ນແຫຼະພີ່ນ້ອງເອີຍ ຝົນຕົກ ເວົ້າງ່າຍໆຊະເນາະ ຝົນຕົກ ແລ້ວກະເຮັດວຽກເຮັດງານກໍບໍ່ຄ່ອຍສະດວກ ຈັ່ງໃດກໍມາເບິ່ງມາຊົມນຳກັນພີ່ນ້ອງເອີຍເນາະ ຕອນນີ້ຄືທາງບ່າວວຽງໄດ້ມາອັບເດດອີກເທື່ອໜຶ່ງພີ່ນ້ອງເອີຍເນາະ ທາງບ້ານທາງເຮືອນຂອງຄຳຫຼ້ານີ້ພີ່ນ້ອງເອີຍເນາະ ຈັ່ງໃດກໍລໍມາເບິ່ງມາຊົມນຳກັນ ເພິ່ນກໍ່ແອວນະ ກໍ່ແລ້ວແລ້ວພີ່ນ້ອງເອີຍເນາະ ຍັງເຫຼືອອັນເທຄານບັດນີ້ພີ່ນ້ອງເນາະ ຍັງເຫຼືອເທຄານ ແຕ່ວ່າເນາະ ຕອນນີ້ນະ ເຮົາກໍຍັງບໍ່ຮູ້ວ່າທາງຊ່າງເພິ່ນຍັງ ອາດຈະຍັງຕິດທຸລະ ຫຼືວ່າຍັງວຽກໃນບ້ານເຮືອນຂອງອັນຜູ້ຊ່ວຍບໍ່ ຄືວ່າແນວໃດພີ່ນ້ອງເອີຍເນາະ ແຕ່ວ່າເພາະວ່າຕອນນັ້ນມັນເກີດໂສກນາດຕະກຳແບບອັນສູນເສຍຄັ້ງຍິ່ງໃຫຍ່ຄືເວົ້ານະພີ່ນ້ອງ ໂດຍທີ່ວ່າບໍ່ຄາດຄິດວ່າມັນຊິເກີດຂຶ້ນໄດ້ເນາະ ພີ່ນ້ອງເນາະ ແຕ່ FC ບາງທ່ານເນາະ ພີ່ນ້ອງເນາະ ເພິ່ນແນະນຳມາວ່າເຮືອນຂອງທ້າວຄຳຫຼ້າຄືຕ່ຳຄືຫຍັງຈັ່ງຊັ້ນຈັ່ງຊີ້ພີ່ນ້ອງ ໃນພື້ນທີ່ບໍລິເວນແຖວໆນີ້ນະ ອັນດິນແຖວໆນີ້ນະ ມັນສູງຢູ່ແລ້ວພີ່ນ້ອງເນາະ ບໍ່ມີຫຍັງທີ່ຈະມາຖ້ວມມາຫຍັງດອກພີ່ນ້ອງເນາະ ເວົ້າເລື່ອງຕ່ຳເລື່ອງສູງນີ້ ມັນຂຶ້ນຢູ່ກັບງົບປະມານຄືເວົ້າຫັ້ນແຫຼະພີ່ນ້ອງເນາະ ຄືທາງບ່າວວຽງ ແລ້ວກະທາງອັນທີມງານເນາະ ພີ່ນ້ອງເນາະ ຕອນນີ້ນະ ຄືເຮັດບ້ານເຮັດເຮືອນຂອງຄຳຫຼ້ານະ ມັນຍັງບໍ່ມີຜູ້ຫຼັກຜູ້ໃຫຍ່ເປັນຕົວຄ້ຳເນາະ ເປັນຕົວຄ້ຳ ແລະ ເປັນຕົວຈຶ່ງວ່າຜູ້ໃດຊິເປັນຄົນລົງມືເຮັດແບບນີ້ນະພີ່ນ້ອງ ແບບວ່າຕອນນີ້ນະ ມັນເປັນແບບວ່າເຮັດລວມໆກັນພີ່ນ້ອງເນາະ ເຮັດລວມໆກັນ ຜູ້ໃດໄດ້ແນວໜຶ່ງ ຜູ້ໃດໄດ້ແນວໜຶ່ງ ໄດ້ຄົນລະເລັກຄົນລະໜ້ອຍ ໄດ້ຄົນລະຢ່າງແບບນີ້ນະພີ່ນ້ອງເນາະ ແບບນີ້ແຫຼະພີ່ນ້ອງເອີຍ ຍັງຫຼາຍຢ່າງ ຍັງອັນນັ້ນ ເຮົາກໍບໍ່ໄດ້ເຂົ້າມາທາງນີ້ເຫິງແລ້ວ ບໍ່ຮູ້ວ່າເພິ່ນເຮັດຫຍັງແດ່ ລໍແຕ່ວ່າອັນທາງລຸງຊ່າງນີ້ເພິ່ນຊິມາບໍ່ ກໍເລີ່ມມີແສງແດດມື້ນີ້ພີ່ນ້ອງເອີຍເນາະ ແສງແດດແລ້ວມື້ນີ້ ເພາະວ່າຕັ້ງແຕ່ອັນມື້ນັ້ນກະ ຕັ້ງແຕ່ມື້ເພິ່ນກໍ່ນີ້ກະ ອາດຈະແລ່ນກໍ່ ຫຼືວ່າແນວໃດເນາະ ພີ່ນ້ອງເນາະ ເອົາດິນໂພນຕົງມັນສູງນີ້ແຫຼະພີ່ນ້ອງ ມາເຂົ້າ ດິນບລັອກໃນຂ້າງຫ້ອງນ້ຳນີ້ຍັງເຫຼືອ ແຕ່ວ່າຄານນີ້ຍັງບໍ່ໄດ້ເທພີ່ນ້ອງເອີຍເນາະ. ຄືຕາກໄປແບບນີ້ເນາະ. ຊ່ວງເຂົາເຈົ້າມາກໍ່ອັນນີ້ກໍລຸງແກ້ວບໍ່ໄດ້ມາຄຸມງານປານໃດນະພີ່ນ້ອງ ມັນຖືກຈັງຫວະອັນນັ້ນ. ຂຶ້ນຫີນໂພນຫັ້ນແຫຼະ ເອົາໃສ່. ກາງໂຕນີ້ກໍເອົາໄມ້ຈັງໄພຕອກຄຶ່ງໜ້າຂົວໄວ້ ກໍໜໍ່ໄມ້ຈົນຕິດ ຈັກສ່ຳໃດພີ່ນ້ອງເນາະ. ກົນກໍໜໍ່ໄມ້ມາປູກໃສ່ເບື້ອງນີ້ນະ ຈົນແຕກແໜງແລ້ວ ແຕກແໜງແລ້ວ. ອັນນີ້ຄືວ່າກ້ອງໂທລະສັບໃໝ່ພີ່ນ້ອງເອີຍເນາະ ຖ່າຍລົງມຸມກວ້າງ ຫຼືວ່າພາບຄົມຊັດພີ່ນ້ອງເອີຍເນາະ. ບ່າວວຽງຈົນຕື່ນຕົວເອງພີ່ນ້ອງເອີຍເນາະ ຄືວ່າມັນແຈ້ງແຮງພີ່ນ້ອງເອີຍ. ຕອນນີ້ນະ ໄດ້ເຂົ້າມາ ຫຼືວ່າສຳລັບເພິ່ນ ດິນແຮ່ ດິນຊາຍ ໃນຂັ້ນຕອນການເທຄານມາຫຍັງນີ້ ພໍພີ່ນ້ອງເອີຍເນາະ ເຮັດໄປຕາມງົບປະມານ ເຮັດໄປຕາມອັນນັ້ນ. ບໍ່ໄດ້ມາຫຼາຍມື້ແລ້ວລະພີ່ນ້ອງເນາະ ທາງບ່າວວຽງໄດ້ເຂົ້າມາ. ກິນຫຍັງຫັ້ນນະ? ຮະ? ເຂົ້າຈີ່ ກິນເຂົ້າຈີ່. ສະບາຍດີ. ນີ້ວ່າບໍ່ໄດ້ເຂົ້າມາຫຼາຍມື້ ລືມກັນນະນະ. ບໍ່ໄດ້ລືມບໍ່? ຮະ? ບໍ່ໄດ້ລືມ. ຍັງຢູ່ບໍ່? ໂດຍ. ຄິດຮອດກັນຢູ່ບໍ່? ຄິດຮອດຢູ່ ຖ້າ ຢ້ານຄາຝົນຕົກ. ວານນີ້ກໍມາຮອດບ້ານເດື່ອ ລົດແຮງຕອນເວັນນະ ມື້ວານນີ້ ຄືວ່າແຮງແທ້ ບໍ່ໄດ້ແຮງບໍ່ທາງ? ແຮງຢູ່ກາງເວັນ ຕອນເຂົາບໍ່ແຊນມາ. ຊ່ວງບໍ່ແຊນເຂົ້າມາແລ້ວ ບອກເພິ່ນວ່າຊິເຂົ້າໄປນຳຫຼັງເດີວ່າ. ໂດຍ ເຂົ້າໄປກໍຍັງເຂົ້າມາຍາກ ກໍເລີຍບໍ່ໄດ້ອັນນັ້ນເລີຍ ບໍ່ໄດ້ເຂົ້າມາເລີຍມື້ວານ. ໃຊ້ຊ່າງເພິ່ນບໍ່ໄດ້ມາຈັກມື້ແລ້ວ? ບໍ່ໄດ້ມາແຕ່ ສະບາຍດີປ້າລຸງກ່ອນ. ສະບາຍດີລູກ. ນົບມື ນົບມື ໄປ ສະບາຍດີຊິ. ໃຜເອົາເຂົ້າຈີ່ໃຫ້? ລູກຊາຍເພິ່ນມາທຳງານວານ. ລູກຊາຍເພິ່ນມາທຳງານ. ອໍ ເພິ່ນຊິເຮັດເຮືອນໃໝ່ບໍ່ນະ? ແມ່ນ. ເຈົ້າແຮ່ງມີໝູ່ອີກເດ້ຊະບາດນີ້ ມີຄົນຊິໄດ້ເຮືອນໃໝ່ອີກ. ເສົາເພິ່ນເຂົ້າທາງນັ້ນບໍ່ໄດ້ ເພິ່ນເອົາມາລົງນີ້ຕິ? ເພິ່ນຊິປຸກຢູ່ນີ້ເດ້ ໃຊ່ ກໍໄມ້ໄປ ຢູ່ນີ້ ກໍໄມ້ລ້ຽງນ້ອງແມ່ນ. ເພິ່ນຊິກົນອອກບໍ່ ກໍໄມ້? ກົນອອກ. ໂອ້ ກົນອອກແລ້ວຊິເອົາມາປູກແຖວແດນນີ້. ເອົາມາປູກໂລດຄຳຫຼາຍແຖວນີ້ ແຖວດິນແຖວນີ້ ເດືອນ 12 ເພິ່ນກໍກົນ. ລາວມີລູກຈັກຄົນ? ສີ່. ລູກລາວນະ? ແມ່ນ. ມີລູກສີ່ຄົນ. ກິນເຂົ້າກັບຫຍັງມື້ນີ້? ກິນເຂົ້າກັບປີ້ງໄກ່ ບໍ່ແຊນເຫຼືອແຕ່ບ້ານ. ບໍ່ແຊນຊື້ປີ້ງໄກ່ເຂົ້າມາບໍ່? ກໍລາວຊື້ມາກິນກັບເຂົ້າ. ແລ້ວກໍເລີຍກິນປີ້ງປາແດ່. ໂອ້ ເອົາເຂົ້າໄປໄວ້ໃນຜູ້ ຫ້າມຈັກໜ້ອຍໝາຄາບໄປໄດ້. ເຂົ້າໄວ້ໃນເຮືອນເດີ. ວ່າຊິຂົ້ວຕັກແຕນ. ຂົ້ວຕັກແຕນ ໄດ້ຫຼາຍບໍ່? ບໍ່ຫຼາຍ. ຮະ? ບໍ່ຫຼາຍ. ໃຜໄປການ? ການຄືນນີ້. ການຄືນນີ້. ໂອ້ ຫຼາຍເດ້ຮະ. ໂອ້ ໄດ້ກິນຂົ້ວຕັກແຕນແນ່ນີ້ພີ່ນ້ອງ. ອໍ ໂອ້ ລ້າງຄັກໆເດ້ນີ້. ມາຫຍັງອັນນີ້ ຂຽວໆນີ້ ຂີ້ມັນບໍ່? ໂຕນັ້ນກໍຂີ້ມັນ. ຫຼືວ່າເຈົ້າເອົາອາຫານໃຫ້ມັນກິນນະ? ການຄືນ. ລ້າງຄັກໆ ລ້າງຄັກໆ ຊິກິນນຳນີ້. ເອົາ ໄດ້ຂອງແຊບແລ້ວຊະມື້ນີ້. ເອົາ ໃຜແນ່ມາເມື່ອວານ? ບໍ່ຈ້ອຍ. ບໍ່ຈ້ອຍ ແພດ. ພໍ່ນ້ອງແພດ ສາມຄົນບໍ່? ແມ່ນ. ນ້ອງຊະລາມາກ່ອນ. ມາແລ້ວເພິ່ນເຮັດຫຍັງ? ມາແລ້ວເພິ່ນໄປຂຸດດິນເຂົາຈັກໜ້ອຍ. ເດ້ ແຕ່ວ່າອັນນີ້ນະ ຍັງບໍ່ໄດ້ເຮັດຫຍັງຕັ້ງແຕ່ມື້ນັ້ນ. ໂດຍ. ມື້ໃດຊິມາ ເພິ່ນເວົ້າອີກ? ເວົ້າມື້ນີ້ຍັງບໍ່ເຫັນນະ. ຊ່າງນະ. ແມ່ນ ຈັບກະອັນນັ້ນໄວ້. ຈັບຫຍັງ? ໄກ່. ໃຫ້ເພິ່ນເວົ້າຢາກກິນໄກ່ຊ່າງວ່າ. ຫາກເວົ້າວ່າຊິມາ ຍັງບໍ່ເຫັນໜ້າເນາະ. ເນາະ. ວກແມງແຕນ ພີ່ນ້ອງເອີຍເນາະ. ລຸງແກ້ວບໍ່ໄດ້ມາຄຸມເບິ່ງບໍ່ ຕອນທີ່ວ່າເພິ່ນນັ້ນກໍ່ນີ້? ຍັງ ຍັງບໍ່ໄດ້ມາເບິ່ງຊ້ຳ. ຍັງ. ເພິ່ນບໍ່ມາ ຫາກໍມາວ່າເພິ່ນກໍຫົວຂວັນນະ. ຮະ? ຫົວຂວັນ. ຂ້ອຍດຽວເບິ່ງນີ້ ຂ້ອຍກໍຍັງວ່າໄປພາກັນໄປເຮັດແນວໃດ ຄືເຮັດແບບນີ້ວະ. ມາເພິ່ນກໍຫົວຂວັນແຫຼະ. ປາເຕີວະ ຂ້ອຍກໍບໍ່ໄດ້ເຂົ້າມາ ພີ່ນ້ອງເອີຍເນາະ. ຂ້ອຍກໍບໍ່ໄດ້ເຂົ້າມາ ທາງລຸງແກ້ວກໍບໍ່ໄດ້ເຂົ້າມາ ມີແຕ່ເດັກນ້ອຍເຮັດເນາະ. ໂດຍ ເດັກນ້ອຍກັບຕາດອງເພິ່ນ. ເຮັດໂດດນະງ່ອງນະແງ່ງ ພີ່ນ້ອງເອີຍ ເຮັດແບບນັ້ນນະ. ເດ້ພີ່ນ້ອງ ເພິ່ນກໍ່ແອວນະ ຄຳຂຶ້ນໄປຫຼາຍກ້ອນນີ້ ຍັງດີແຕ່ກ້ອນດຽວເດ້ນີ້. ຄຳຂຶ້ນໄປຫຼາຍກ້ອນນີ້ ບໍ່ເປັນຕາເບິ່ງ. ບໍ່ໄດ້ໃຫ້ເພິ່ນ ບໍ່ກັບເພິ່ນເທຄານ ເພິ່ນດຶງເອົາເພິ່ນ. ແມ່ນ ແຕ່ວ່າໂຕນີ້ຍັງວ່າທຳມະດາດອກ ແຕ່ວ່າບັດເຮົາເທຄານນີ້ ເຮົາຕ້ອງເຮັດໃຫ້ມັນພຽງ ລະດັບມັນໃຫ້ມັນໄດ້ ເພາະວ່າການທີ່ວ່າເຮົາກໍ່ນີ້ ເຮົາກໍຕ້ອງນັ້ນ. ຊິດເມື່ອຍແຂນວ່ານະ ໂອ້. ຮະ? ຊິດດິນເຂົາເມື່ອຍແຂນ. ລໍ້ເຂົາເຈົ້າບໍ່ໄດ້ມີບໍ່ແຖວນີ້? ຮອງລຸງຊ່າງເພິ່ນບໍ່ໄດ້ເອົາມາບໍ່? ແບບມາວ່າຊິເອົາມາມື້ນີ້ແຫຼະ ຖ້າມື້ນີ້. ເອົາມາໃຫ້ມື້ນີ້. ເພາະວ່າອັນ ບໍ່ວຽງຊື້ໃຫ້ເພິ່ນອັນໃໝ່ກໍມີຢູ່ອັນໜຶ່ງ ແຕ່ວ່າເພິ່ນບໍ່ຄ່ອຍໃຊ້ ພຽງຕົວໃໝ່ນະ ໃຊ້ຕົວເກົ່າກ່ອນເພິ່ນວ່າ. ຫາກໍຊື້ບາງໜຶ່ງນີ້ເດ້ ບາງຕອນຂຶ້ນໄປເຮັດເຮືອນຢູ່ພະລານນີ້ເດ້. ເພິ່ນໄປ ຕອນນີ້ເປັນຫຍັງສະ ກ້ອນດິນບລັອກສອງກ້ອນ? ຕະກີ້ຕອນມື້ເກີດເລື່ອງຫັ້ນແຫຼະ ເຂົາເຝົ້າແຮງປິ່ນໃສ່ ມັນບໍ່ໄປຕາມມັນນັ້ນ. ເຄິ່ງເລີຍ. ມັນພລິກໄປທາງນັ້ນຫຼາຍ. ຫາກເພິ່ນວ່າຊິມາເຂົ້າມາມື້ນີ້ເນາະ. ເວົ້າຊິເຂົ້າມາ. ແຕ່ໃນຫ້ອງນີ້ກໍຊິຍັງບໍ່ພໍ ຂີ້ດິນຫ້ອງ ເພື່ອຍັງຊິອັນນັ້ນ. ບໍ່ ມຸມມິມມຸມມິມຢູ່ແທ້ອັນນີ້. ສະບາຍດີເດີ. ສະບາຍດີ ສະບາຍດີ. ມາພີ້ຄຳລະ. ເວົ້າໄປຊື່ນີ້ແຫຼະ ຊ່າງມັນຍັງບໍ່ມາເນາະ. ເນາະ ພໍໄດ້ໃຊ້ເຮັດວຽກ. ປາໂທ ຄຳລະ ຜູ້ໃດເອົາເຂົ້າດິນໂຕນີ້ ລັອກນີ້? ເອົາເຂົ້າເອງ. ຮະ? ເອົາເຂົ້າເອງ. ແມ່ນບໍ່? ເບິດນຳໂພນນີ້ກໍພໍແຫຼະ ເບິດແຖວບ່ອນມັນສູງນີ້. ພໍດີເລີຍເນາະ. ແມ່ນ. ພໍດີໄດ້ສີ່ລັອກນີ້ ດີ ພໍດີເລີຍ. ໂອ້ ກະຂອບໃຈປວກເນາະ ທີ່ຂຸດໄວ້ຖ້າ ທີ່ເຮັດໂພນໄວ້ຖ້າ. ຄຳລະ ຄິດຮອດກັນຢູ່ບໍ່ ບໍ່ໄດ້ມາຫຼາຍມື້? ຮະ? ກໍຖາມກໍໄດ້ ເຂົາ ຄັນຢ້ານຄາບຝົນຕົກກໍເພິ່ນບໍ່ມາ. ວ່າ ຝົນຕົກແຮງ ເຈົ້າທີ່ກໍຍັງຫາກໍວ່າ ສະແດງວ່າຕົວບໍ່ຮູ້ຂ່າວອັນນີ້ເນາະ. ມັນເກັ່ງໄປໄທພຸ້ນໃດ ຄຳຫຼ້າເອີຍ ຊຸມອ້າຍນະ. ເຫັນຢູ່ຊື້ໂຕະອັນ ຮະ? ຊື້ໂຕະອັນ ບໍ່ແມ່ນຊື້ໂຕະ ກ່ອນໜ້ານັ້ນອີກເນາະ. ແມ່ນ. ກ່ອນບໍ່ໄດ້ມາຫຼາຍມື້ອີກ. ກ່ອນໜ້າບໍ່ໄດ້ມາຫຼາຍມື້ ອັນຍ້ອນວ່າພາຄອບຄົວເບົາຫຼີໄປໂຮງໝໍ ແລ້ວເຂົາວ່າບອດ ເພິ່ນຍັງບໍ່ໄດ້ເຂົ້າມາວັດ. ຍັງບໍ່ເຫັນຕັ້ງແຕ່ກີ້ແລ້ວເນາະ. ເພິ່ນກັກໂຕຕິບໍ່ວຽງ? ຮະ? ເພິ່ນຕ້ອງໄດ້ກັກໂຕ ຕິ ຈັ່ງວ່າ ເນາະ ເພິ່ນຕ້ອງໄດ້ກັກໂຕຕິ. ເບິ່ງ ຢືນລົມກັນກ່ອນເນາະ ເບິ່ງ ຢືນລົມນຳພີ່ນ້ອງເນາະ. ຈະລົມກັບຄຳຫຼ້າເດີ. ເຈົ້າແລ້ວເດ້? ກໍຊິແລ້ວແຫຼະ. ແລ້ວຂ້ອຍຊິລອງໂທໄປຫາເບິ່ງເຂົາບໍ່ບອດກ່ອນຈັກໜ່ອຍ. ໄວແທ້ບໍ່ວຽງ? ຮະ? ແລ້ວໄວແທ້. ແລ້ວແລ້ວ. ແລ້ວຂ້ອຍກໍບໍ່ມີຄຳເວົ້າອັນນີ້ ຄຳເວົ້າເຈົ້າຫຼາຍຢູ່ແລ້ວ. ເວົ້າແລ້ວຫົວບໍ່ວຽງເດ້. ດຽວນັ່ງລົມກັນກ່ອນກໍໄດ້ເນາະ ຄຳຫຼ້າເນາະ. ລໍເບິ່ງທາງທີມງານຊ່າງພີ່ນ້ອງເນາະ ຕອນນີ້ເພິ່ນຍັງບໍ່ໄດ້ມາ ຕອນນີ້ເພິ່ນຍັງບໍ່ໄດ້ມາ ແລ້ວກະຍັງບໍ່ມີການເພີ່ມເຕີມຫຍັງດອກພີ່ນ້ອງເອີຍເນາະ ແຕ່ວ່າມາອັບເດດ ຂາດໄປຫຼາຍມື້ແລ້ວພີ່ນ້ອງເອີຍເນາະ ຂາດໄປຫຼາຍມື້ແລ້ວກະບໍ່ໄດ້ອັນມາຖ່າຍໃຫ້ FC ເບິ່ງ ຄືຍັງຢູ່ບ້ານຂອງອັນຄຳຫຼ້ານີ້ແຫຼະພີ່ນ້ອງເອີຍເນາະ. ມື້ວານນີ້ກະເຮົາບໍ່ໄດ້ອັບເດດ ຫຼືວ່າ ບໍ່ໄດ້ໂທຫາທາງອັນທີມງານເລີຍມື້ວານນີ້ ພີ່ນ້ອງເອີຍເນາະ. ຍ້ອນວ່າຢ້ານວ່າເພິ່ນຍາກເພິ່ນຫຍັງ ແລ້ວກໍຟ້າຝົນບໍ່ອຳນວຍຄວາມສະດວກ ເຮົາກໍບໍ່ໄດ້ຖ່າຍຄລິບນະພີ່ນ້ອງ. ຖາມເບິ່ງບ່າວບອດກ່ອນ. ບໍ່ຕິດພີ່ນ້ອງເອີຍເນາະ. ໂທເບິ່ງບ່າວລີກ່ອນ ໄດ້ຂ້າມມາແລ້ວບໍ່ ຫຼືວ່າແນວໃດເນາະ ພຽງເນາະ. ຝາກນຳພໍ່ແມ່ພີ່ນ້ອງ FC ຕິດຢູ່ບ່າວລີນະພີ່ນ້ອງ. ຕອນນີ້ກໍມາບ້ານຄຳຫຼ້າແຫຼະພີ່ນ້ອງເນາະ ກໍຖ່າຍຄລິບໃຫ້ FC ເບິ່ງນຳກັນ. ໂດ ຢູ່ໃສດຽວນີ້? ເຂົ້າເຊໂນ. ເປັນແນວໃດອາການລູກຊ່າງວຽງ? ໄດ້ໂທລົມ? ມັນໄຄແດ່ແລ້ວ ມັນ ຮະ? ຖອດໄດ້ເປັນຊົ່ວໂມງ 2 ຊົ່ວໂມງແລ້ວນະລູກ. ອໍ ໄດ້ຖອດອົກຊີນຳແດ່ແລ້ວ. ແມ່ນ ເຂົາໃຊ້ແຕ່ຕົວນ້ອຍທຳມະດາຊື່ໆນະ. ຖອດ 2-3 ຊົ່ວໂມງ ມັນບໍ່ໄດ້ເມື່ອຍນະ. ບາດອັນ ເຫິງບໍ່ໄດ້ເພິ່ນຊິໄດ້ມາ? ນີ້ຊ່າງວຽງເວົ້າວ່າ ທາງມື້ອື່ນມື້ຮືໃຫ້ມັນລະອຽດກ່ອນ. ທາງເບິ່ງມື້ອື່ນມື້ຮື. ບໍ່ໄດ້ມີໃຜບໍ່ຢູ່ນຳລາວດຽວນີ້ນະ? ມີແຕ່ລາວກັບເມຍບໍ່? ແມ່ນ ມີໃຜຢູ່ນະ ວ່າຖ້າຂ້ອຍເອົາຕົວລູກຖ້າຂ້ອຍຈະບໍ່ລອດແລ້ວ. ໂຕໃຜໂຕມັນ. ເຈົ້າຊິເຂົ້າຊິໂນໄປຫຍັງຫັ້ນນະ? ຂ້ອຍຊິພາລູກຂ້ອຍໄປກວດປອດຄືນນີ້ແຫຼະ. ອ້າວ ຍັງບໍ່ເຊົາບໍ່ຊະ? ມັນຍັງໄອຢູ່ ແຕ່ວ່າມັນກໍໄອລົດລົງຫັ້ນນະ ແຕ່ວ່າເຮົາຊິໄປກວດແນ່ໃຈວ່າ ໄປກວດຢູ່ໃສບາດນີ້? ຊິໄປໃຫ້ທ່ານໝໍເພິ່ນກວດເບິ່ງ. ຂ້ອຍບໍ່ຢາກໃຫ້ເຂົາຍິງລັງສີເດ້ລູກ. ໄປໂຮງໝໍແລ້ວເຂົາຊິຍິງລັງສີນີ້ ມັນອັນຕະລາຍຕໍ່ເດັກນ້ອຍໄດ໋ ເຮົາຍິງຫຼາຍເທື່ອ. ໂອເຄ ໂອເຄຊະ ຂັບລົດຊະ. ໂດ ຈັ່ງໃດ ໂທໃສ່ຄືບໍ່ຕິດ? ຢູ່ໃສດຽວນີ້? ຮະ? ຢູ່ໃສ? ຮະ? ຈັ່ງໃດ? ຢູ່ໃສຄືບໍ່ໄດ້ຍິນຫຍັງ? ບໍ່ມີສັນຍານບໍ່? ບໍ່ມີສັນຍານປານໃດ. ຢູ່ບ້ານບໍ່? ບໍ່ ອອກມານີ້ ບ້ານໂພນສະຫວ່າງນະ. ຖ່າຍເຮືອນໃຜ? ຖ່າຍອັນຄລິບຢູ່ເຮືອນລຸງແກ້ວນະ? ບໍ່ໄດ້ຖ່າຍ ມາອັນນັ້ນ ມາສົ່ງເຄື່ອງເຂົາ. ອໍ ມາຢູ່ເຮືອນຄຳຫຼ້ານະ ຫາກຄືວ່າຍັງບໍ່ເຫັນຊ່າງ ຍັງບໍ່ໄດ້ໂທຖາມເພິ່ນວ່າເພິ່ນຊິມາບໍ່ມື້ນີ້. ໄປເຮືອນຄຳຫຼ້າແຫຼະ. ແມ່ນ. ເອົາ ໄປກັບໃຜ ອັນນັ້ນ ຕຸສິດບໍ່? ວ່າຊິຖາມມັນເລື່ອງລູກຊ່າງວຽງ ຖາມວ່າໂອແລ້ວກີ້ນີ້ໂທຫາເຈົ້າບໍ່ຕິດ. ເພາະວ່າມັນຫາເຟສລາວບໍ່ເຫັນ ຫາເຟສຊ່າງວຽງບໍ່ເຫັນ. ຈັກໜ້ອຍຊິແລ່ນເຂົ້າໄປນຳຊະ. ໂອເຄ ໂອເຄຊະ ວຽກຊະ. ໂອເຄ ໂອເຄ. ໂທຖາມອັນລຸງຊ່າງແກ້ວກ່ອນພີ່ນ້ອງເນາະ ເພິ່ນຊິເຂົ້າມາບໍ່ ຄືບໍ່ເຂົ້າມາມື້ນີ້ເນາະ. ເພາະວ່າມັນກະແດດແລ້ວມື້ນີ້ນະພີ່ນ້ອງເອີຍເນາະ ມັນແດດແລ້ວກະເລີຍຢາກນັ້ນເບິ່ງ ຖາມເບິ່ງເພິ່ນ. ກະຊິຢູ່ຖ່າຍຄລິບຢູ່ນີ້ແຫຼະພີ່ນ້ອງເອີຍ ມື້ນີ້ນະ ຍັງບໍ່ໄດ້ນະ. ຊິບອກເພິ່ນ ບໍ່ໃຫ້ເພິ່ນລືມລໍ້ນະ ສຳຄັນ. ຮັລໂຫຼ ລຸງບໍ່ໄດ້ເຂົ້າມາບໍ່ມື້ນີ້ລຸງ? ຮະ? ຢູ່ເຮືອນດີຄືກັນ. ເຮືອນດີ ມາເຮືອນດີຄົນຕາຍ. ເຮືອນດີຢູ່ໃສ? ຢູ່ບ້ານນະ? ຢູ່ບ້ານນະ. ອໍ ມີຄົນເສຍຊີວິດອີກ. ລູກນ້ອງກໍບໍ່ມີໃຜມາເລີຍບໍ່? ມັນຝົນຕົກ ເຂົາຍ້າຍເຮັດວຽກບໍ່ໄດ້ ເຂົາເລີຍບໍ່ໄປ. ອໍ ເຈົ້າເຂົ້າບໍ່ມື້ນີ້? ເອີ ເຮົາຢູ່ພີ້ແຫຼະມື້ນີ້ນະ. ເຂົ້າກິນ ຊ່ອຍເຂົາອອກໄປນາລະ. ເອີ ບັດເຂົາມາມື້ອື່ນໃຫ້ເຂົາເອົາລໍ້ຕະແກງມານຳເດີ. ລໍ້ຕະແກງຍູ້ຂີ້ດິນຫັ້ນນະ. ເອີ ພໍໄດ້ໃຫ້ຄຳຫຼ້າຍູ້ຂີ້ດິນເຂົ້າເຮືອນ. ໂອເຄສະລຸງ ໂອເຄ ເຮົາບໍ່ກວນລະ. ໂອເຄ ພີ່ນ້ອງເອີຍເນາະ ຕົກລົງວ່າມື້ນີ້ກໍທາງລຸງແກ້ວກໍຍັງບໍ່ໄດ້ເຂົ້າມາອີກ ພີ່ນ້ອງ ເພິ່ນຕິດພາລະກິດ ມີເລື່ອງງານດີ ເຮືອນຄົນເສຍນີ້ແຫຼະ ພີ່ນ້ອງເອີຍເນາະ. ຜິດພາດກໍຕ້ອງກາບຂໍໂທດຂໍອະໄພນຳ ພີ່ນ້ອງເນາະ ແມ່ໆ FC ດຽວລົງຄລິບກ່ອນ ພີ່ນ້ອງເນາະ. ຢູ່ດີມີແຮງເດີ ເບິດສຸຂູສຸຄົນ ພີ່ນ້ອງເອີຍ. ຂໍກ່າວຄຳວ່າສະບາຍດີເນາະ.